ບ່າວສິງ ບ່າວສິງຄົນໂກ້ ສຸລິໂຍບ້ານທ່າ. ຄ່າສ້າງຍັງບໍ່ທັນມີເດ້ບ່າວສິງ ເຮັດຈັ່ງໃດບາດນີ້ນະ? ເຈົ້າຊິໄປດຳນາຊ່ອຍເພິ່ນບໍ່? ດຳບໍ່ເປັນ. ບໍ່ວ່າຕິລູກ ອັນຊາວໄຮ່ໃຈຊາວນາຊິດຳນາບໍ່ເປັນ. ເຄີຍດຳຢູ່ບໍ່ແຕ່ເກີດມານີ້? ບໍ່ເຄີຍ. ຄືວ່າເຈົ້ານີ້ໄປໃຫຍ່ຢູ່ໄທເນາະ. ເພິ່ນໄປໃຫຍ່ຢູ່ໄທແລ້ວເພິ່ນກັບມາເນາະພີ່ນ້ອງ ກັບມາຫາພໍ່ຫັ້ນແຫຼະ ເພິ່ນກໍເລີຍດຳນາບໍ່ເປັນ. ຄັນຫາໜໍ່ໄມ້ນີ້ເກັ່ງເລີຍເນາະ. ຫາໜໍ່ໄມ້ຫາມົດແດງເກັ່ງບໍ່? ຂຸດຈິຫຼໍ່ນີ້ເກັ່ງເນາະພີ່ນ້ອງເນາະ. ພວກຫາເຫັດປະເພດຫາຂອງຂາຍເພິ່ນເກັ່ງ. ຄັນໂຕນີ້ເພິ່ນບໍ່ຄ່ອຍເກັ່ງປານໃດເພິ່ນວ່າ. ນີ້ແຫຼະ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກະຢູ່ບ້ານບ່າວສິງເນາະພີ່ນ້ອງເນາະ. ທາງຊ່າງເພິ່ນກະລົງມືທຳເປັນທີ່ຮຽບຮ້ອຍແລ້ວ ກະຫຼັງຈາກທີ່ອຸປະກອນ ຫຼືວ່າເຄື່ອງທຳບ້ານເພິ່ນມາຄົບ ເພິ່ນກະລົງມືເນາະພີ່ນ້ອງເນາະ. ກະຄືເຂົ້າມາມື້ນີ້ເພິ່ນກະນີ້ແຫຼະ ປອກກາບໄມ້ແດງເປັນທີ່ຮຽບຮ້ອຍເນາະ. ກະຄືການປອກກາບນີ້ກະບໍ່ໃຫ້ມອດກິນຫັ້ນແຫຼະເນາະພີ່ນ້ອງ ແບບວ່າຈະໃຫ້ມັນເຫຼືອແຕ່ເນື້ອມັນເນາະ. ແຕ່ວ່າມອດມັນເຫັນມັນກໍບໍ່ກ້າກິນນຳ. ໂອ້ ບ້ານຫຼັງນີ້ບໍ່ມີກາບ ມັນກໍຈະໜີໄປທາງອື່ນເນາະພີ່ນ້ອງເນາະ. ດຽວບ່າວແອນກໍຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດກ່ອນເນາະ. ບັນຍາກາດກໍຊິຄຶ້ມໆ ຝົນຊິຕົກບໍ່ມື້ນີ້ເນາະ. ທາງຊ່າງເພິ່ນນີ້ກໍຄືຍັງບໍ່ໄດ້ມີຄ່າສ້າງເດ້ພີ່ນ້ອງເອີຍ ແຕ່ວ່າເຮັດກ່ອນເນາະ. ຖ້າວ່າບໍ່ມີເງິນອີ່ຫຼີກໍອາດຈະເອົາບ່າວສິງນີ້ໄປດຳນາຊ່ອຍເພິ່ນເນາະພີ່ນ້ອງ. ດຳນາ ລົກກ້າ ກ່ຽວເຂົ້າພຸ້ນແຫຼະ ແລ້ວເຂົ້າແລ້ວນ້ຳພຸ້ນແຫຼະເນາະພີ່ນ້ອງ ຈົນຈົບເງິນ 5 ລ້ານພຸ້ນແຫຼະເນາະ. ຈັ່ງໃຫ້ເພິ່ນຢ່າເນາະ ຈັກປີແລ້ວເນາະພີ່ນ້ອງ. ອັນນີ້ກໍໄດ້ ຖ້າວ່າບໍ່ມີອີ່ຫຼີກະໄປດຳນານັ້ນດຳນານີ້ກະ ເພາະວ່າມັນມີສອງຊ່າງເນາະພີ່ນ້ອງ ໃຫ້ເພິ່ນໄປດຳນາ. ເອົາ ພີ່ນ້ອງເອີຍ ຄັນຊັ້ນກໍຈະໃຫ້ເບິ່ງບັນຍາກາດກ່ອນ ວ່າເພິ່ນບັກໂຄງບ້ານບ່າວສິງ ບັກເສົາເນາະພີ່ນ້ອງ ເວົ້າຜິດ ບັກເສົາ. ຫຼັງຈາກນັ້ນເພິ່ນກໍຈະໃສ່ໂຄງ ໃສ່ໂຄງເສັດເພິ່ນກໍຫາທີ່ອັນເຄິ່ງເຮືອນ ແລ້ວກໍຍໍຂຶ້ນເນາະພີ່ນ້ອງເນາະ. ດຽວໃຫ້ເບິ່ງບັນຍາກາດກ່ອນພີ່ນ້ອງເອີຍ. ສະບາຍດີບ່າວສິງ ເປັນຈັ່ງໃດເນາະ? ບ່າວສິງຄົນໂກ້ ສຸລິໂຍບ້ານທ່າ ມີແຕ່ໂກ້ໄປໜ້າ ເງິນໃຊ້ບໍ່ມີບາດນີ້. ກິນເຂົ້າເຊົ້າກັບຫຍັງມື້ນີ້ນະ? ລວກໝີ່. ລວກໝີ່ອີກແລ້ວ. ໂອ້ ຊີ້ນໝູບ່າວແຊນຊື້ມາໃຫ້ວານນີ້ເດ້. ເບິດແຫຼະ ເບິດແຫຼະ ກິນໄວແທ້. ແມງວັນຫຼາຍ. ອໍ ແມງວັນຫຼາຍແລ້ວກິນເບິດ ກິນເບິດເທື່ອລະແສນພຸ້ນ. ແມງວັນມັນຫຼາຍ. ແມງວັນມັນຫຼາຍ ກິນເບິດເທື່ອລະແສນ. ໂອ້ ບໍ່ວ່າດອກ. ແມງວັນຂີ້ໃສ່ ຕ້ອງເອົາໄປຕົ້ມແຫ້ງເນາະ ມັນຈັ່ງຊິໄດ້ກິນເຫິງ ເພາະວ່າເພິ່ນບໍ່ໄດ້ມີຕູ້ເຢັນເດ້ພີ່ນ້ອງເອີຍ. ມັນບັນຍາກາດແບບນີ້ຕ້ອງໃຊ້ຕູ້ເຢັນ ມັນເປັນຊີ້ນປຽກ ຖ້າວ່າຊີ້ນແຫ້ງໄດ້ຢູ່. ຄືທາງຊ່າງເພິ່ນປອກແຕ່ເຊົ້າ ບໍ່ປອກໄມ້ນີ້ນະ ຮະ ເພິ່ນລອກກາບໄມ້ແດງ ລອກແຕ່ເຊົ້າໂພດ. ລອກເຊົ້າ. ເຈົ້າກໍລອກໃຫ້ເພິ່ນບໍ່? ພາກັນແລ້ວແຕ່ຈັກໂມງ ອັນລອກກາບອັນນີ້ນະ? ຄິດວ່າ 8 ໂມງບໍ່ ຫຼືກວ່າຫັ້ນອີກ? ຮະ 8 ໂມງປາຍໆເນາະ. ສະບາຍດີເດີພໍ່ເດີ. ສະບາຍດີ. ເພິ່ນກໍລົງມືເປັນມື້ແລກໆ ມື້ນີ້ເນາະພີ່ນ້ອງ. ຄືບັກໄວ້ນີ້ ຕຽມຫາແຕ່ມື້ຍໍເນາະ ບັດນີ້ເນາະ. ແມ່ນ. ຄືບັກໄວ້ແລ້ວເຮັດເປັນໂຄງຢູ່ພີ້ບໍ່ ຫຼືເຂົ້າໄປເປັນໂຄງຢູ່ພຸ້ນ? ເຂົ້າໄປເຮັດຢູ່ພຸ້ນ. ແລ້ວກໍບາງ ແລ້ວກໍໂຈມເຂົ້າແລ້ວ ກະເບົາລົງເຕີບໄດ໋ນີ້ເນາະ. ແນວມັນ ທັງກາບເບົາທັງບາກມັນອີກ. ກາບນີ້ກໍຫຼາຍເຕີບເດ້. ກາບນີ້ກໍໜາເດ້ພີ່ນ້ອງ ເບິ່ງແດ່ຜູ້ ອັນນີ້ຫັ້ນກໍ ຫ້ວຍ ຫຼາຍຂີດເຕີບເດ້ນີ້. ສະແດງວ່າເບົາລົງເຕີບນີ້ ແລ້ວກໍເຂົ້າໄປຍໍຢູ່ພຸ້ນເນາະ. ຄັນແມ່ນຊິໄປເຮັດເປັນຂະໜາບເຂົ້າໄປແມ່ນໜັກເລີຍເນາະ ຍາຄົນຫຼາຍອີກເດ້ນີ້. ກໍມີແຕ່ວ່າຫຼັງຈາກທີ່ບາກແລ້ວກໍມີແຕ່ວ່າເອົາໄປພຸ້ນເນາະ. ຄ່າສ້າງຍັງບໍ່ທັນມີເດ້ບ່າວສິງ ເຮັດຈັ່ງໃດບາດນີ້ນະ? ເຈົ້າຊິໄປດຳນາຊ່ອຍເພິ່ນບໍ່? ດຳບໍ່ເປັນ. ບໍ່ວ່າຕິລູກ ອັນຊາວໄຮ່ໃຈຊາວນາຊິດຳນາບໍ່ເປັນ. ເຄີຍດຳຢູ່ບໍ່ແຕ່ເກີດມານີ້? ບໍ່ເຄີຍ. ຄືວ່າເຈົ້ານີ້ໄປໃຫຍ່ຢູ່ໄທເນາະ. ເພິ່ນໄປໃຫຍ່ຢູ່ໄທແລ້ວເພິ່ນກັບມາເນາະພີ່ນ້ອງ ກັບມາຫາພໍ່ຫັ້ນແຫຼະ. ເພິ່ນກໍເລີຍດຳນາບໍ່ເປັນ. ຄັນຫາໜໍ່ໄມ້ນີ້ເກັ່ງເລີຍເນາະ. ຫາໜໍ່ໄມ້ຫາມົດແດງເກັ່ງບໍ່? ຂຸດຈິລໍນີ້ເກັ່ງເນາະພີ່ນ້ອງເນາະ. ພວກຫາເຫັດປະເພດຫາຂອງຂາຍເພິ່ນເກັ່ງ. ຄັນໂຕນີ້ຫັ້ນບໍ່ຄ່ອຍເກັ່ງປານໃດເພິ່ນວ່າ. ນີ້ແຫຼະ ທາງຊ່າງເພິ່ນກໍໄດ້ ກອງປາບຈິລໍ. ກອງປາບຈິລໍ. ໂອ້ໂຫ ໂຕນີ້ເພິ່ນກໍບັກເປັນ ອັນນີ້ເປັນໄມ້ໂຊໜ້າບ້ານເນາະພີ່ນ້ອງ. ຊື້ສີສະແລັກມາທາເດ້ ຄັກປານຫຍັງເດ້ນີ້. ນີ້ແຫຼະ ເພິ່ນກໍມີ ອັນນີ້ ຂວານນົກສະໄລ ຂວານນົກສະໄລ ຂວານນົກສະໄລນະພີ່ນ້ອງ ຕະກີ້ພຸ້ນເດ້ນີ້. ຂວານນົກເຈາະຮາກມະຍຸງ ຂວານສັບຮາກມະຍຸງ. ຄູ່ມື້ນີ້ມະຍຸງກໍໝົດແລ້ວ ຢາກເຮັດຮາກຢາກໍບໍ່ເຮັດແລ້ວບໍ່ຈັກ. ອັນນີ້ກໍຄືຈັກສະຕິງເນາະພີ່ນ້ອງ. ຕົວນ້ອຍຫຼືຕົວໃຫຍ່ອັນນີ້ນະ? ທຳມະດາ. ຄືບໍ່ແອນນີ້ບໍ່ເຄີຍຕັດຈັກເທື່ອ ມັນເປັນໄດ໋ນີ້ນະ. ຢ້ານມັນດຳດິນ ແຕ່ຢ້ານໄດ໋ ຄົນບໍ່ເຄີຍຕັດ. ກໍລູກຊາວນາຢູ່ ແຕ່ກໍບໍ່ເຄີຍຕັດ ບໍ່ເຄີຍຈັບ. ບໍ່ເຄີຍເຮັດເນາະ ຊາວນາກໍບໍ່ແມ່ນ ຕົວໃດກໍໄດ້ເບິດກໍບໍ່ໄດ້. ຄັນລົດໄຖນະເປັນຢູ່. ອີກບໍ່ດົນກໍໜ້າຊິແລ້ວແລ້ວເນາະ ບັກອັນນີ້ເນາະ. ຄັນແມ່ນເອົາເລື່ອຍມືນີ້ ໂອ້ຍ ເພື່ອຊິໄດ້ບ່າໜຶ່ງເນາະ. ໂອ້ ມັນແຮງໜີບເດ້ເລື່ອຍນີ້ ໄມ້ເປັນຊ່ຳເນາະ. ໄມ້ເປັນນີ້ ບໍ່ລອກກາບໃຫ້ຄັກ ຢູ່ໄປສອງສາມບາດນີ້ຢູ່ແລ້ວ. ເອົາໄມ້ຕາຍແລ້ວກໍຊິໄຄແດ່ເນາະ. ຕາຍມັນຕາຍ ໄມ້ແດງນີ້ກໍເອົາອີກ ແຂງອີກເນາະ. ຄັນເປັນໄມ້ກຸ້ງໄມ້ຍາງກໍວ່າອີກຢ່າງໜຶ່ງເນາະ. ຈັກຄ່ຳສອງຄ່ຳເນາະມື້ນີ້ ຜ່ານ ສອງຄ່ຳ ສາມຄ່ຳ ເດືອນ 6 ມື້ໃດມື້ດີ ມື້ອື່ນກໍອາດຈະຍ້ອນໄດ້ຕິເນາະ. ດີເປັນຄູ່ມື້ນະ. ຄືອັນນີ້ຊິພັງເອົາບໍ່? ມັນນ້ອຍແຫຼະຕ້ອງພັງເນາະ. ຖ້າເຮົາຕັ້ງນີ້ມັນຈະໂຍກເນາະ. ບໍ່ມີເສົາກາງ. ພັງນີ້ລົມມາ ລົມພັດມາພໍດີປິວໄປເລີຍເນາະ. ບ່າວຊິງປິວໄປນຳລົມເລີຍແຫຼະ. ສ່ຳປີໂອນຊິຊາ ຫຼືວ່າພັງສີ່ເສົາທັງນັ້ນ ອັນພັງສອງເສົາບໍ່ໄດ້ບໍ່? ບໍ່ໄດ້. ມັນບໍ່ພໍດຶງມັນໄດ້ສອງເສົາ. ມີແຕ່ພັງເບິດເນາະ. ເອົາຕາມຊ່າງຫັ້ນແຫຼະ. ກໍເຮົາຊິສ້າງເສົາສັ້ນກໍເຮືອນໃຜເຮືອນຫຼັງນ້ອຍເນາະ. ຄັນເຮົາຊິເຮັດສູງມັນກໍຈະຄືນົກກາງແກ ຈະຄືຮັງນົກກາງແກນີ້ແຫຼະເນາະ. ກໍດີແຫຼະ ຄັນເຮົາເອົາຍາວກໍຍໍໜັກຊື່ໆ ຄື ແມ່ນ ຕໍ່ດັ້ງມັນກໍສ່ວນເບົາໄປອີກເນາະ. ແມ່ນແຫຼະ ເພາະວ່າເຮົາອັນດັ້ງອັນກະເທີບມາຮອນນັ້ນ ໃຜກໍຕໍ່ທຸກຄົນ ໃຜຊົງໂມເດີນນະຕໍ່ ກໍພໍດີແຫຼະນີ້ ເຮົາພັງ 50 ກໍເຫຼືອແມັດໜຶ່ງເນາະ ຫຼືພັງ 30 ກໍໄດ້. ເນາະ ກໍບໍ່ແມ່ນຂອງງ່າຍໆເດ້ພີ່ນ້ອງເອີຍ ເສົາບັກໃຫຍ່ ບັກໃຫຍ່. ເອົາລົງເທື່ອລະຕົ້ນກໍເບົາຂຶ້ນອີກເນາະ. ແລ້ວກໍປິ່ນເອົາເນາະ ປິ່ນຫາບ່ອນຕີເອົາ. ຕົວຕົ້ນກໍດີ ເພາະໄມ້ເສັ້ນເຮົາຫຼາຍ ເຮົາຕີໄມ້. ໂອ້ຍ ບໍ່ຫາຈ່າຍກໍໄດ້ ຂຸມ ຂຸມເລິກ 50 ເຊັນເລີຍເນາະ. ລົງໄປແລ້ວຂັດໆ ເຮັດໜ້ອຍໜຶ່ງບໍ່ໃຫ້ມັນລົ້ມ ແລ້ວເຮົາກໍມາວັດໄມ້ສີແລ້ວຕີເຄິບໄປ. ກໍຄືອັນນີ້ກໍຈະເອົາປູນໃຫ້ບໍ່ ຫຼືວ່າພັງດຽວໆເລີຍບໍ່? ມັນບໍ່ຈຳເປັນຊິ ມັນແຂງແນ່ຢູ່ລົງລຸ່ມນະ ລົງໄປແລ້ວມັນເປັນດິນ ຫີນດານເນາະ. ດິນເຫຼືອງ. ບໍ່ລົງດອກ. ກໍບໍ່ເປັນຫຍັງ ຄັນວ່າເຮົາບໍ່ໃສ່ກໍໄດ້. ຖຽງນາ ຖ້າເຮົາມີແຕ່ຕັ້ງຂຸດຂຸມລົງໄປ ພໍ່ແມ່ເຮົາພາເຮັດກໍຍັງໄດ້ 10 20 ປີເນາະ. ບໍ່ ກັບດິນນີ້ມັນບໍ່ໄດ້ດິນບວມ ກວ່າຊິວ່າ ມັນເປັນດິນພະລານທາງພື້ນ. ເອົາໄວ້ຖ້າກໍໄດ້ຄືກັນ. ກັບນ້ຳໜັກມັນກໍຊິມີຫຍັງ ເຮົາພັດບໍ່ໄດ້ອັນນັ້ນປູສຸດເນາະ. ແມ່ນ ເຮົາປູແຕ່ບ່ອນເພິ່ນນອນ. ລື່ນຕຽງສ່ຳວ່າ ສ່ຳຕຽງສອງໜ່ວຍ. ແມ່ນແລ້ວ ສ່ຳຕຽງສອງໜ່ວຍ. ມັນກໍຊິບໍ່ພໍລົງນັ້ນຕິ. ໄປແມ່ ບ່າວຊິງ ທາງເອື້ອຍບຸນລາວເອີ້ນເຈົ້າຫຍັງນະ? ລາວເວົ້າຫຍັງນະ? ໄປເບິ່ງດູ ເຈົ້າວ່າລາວຈະເອົາກາແຟໃຫ້ບໍ່ຈັກ. ຄັນແນວອື່ນກໍບໍ່ໄດ້ມັກ ມັກແຕ່ກາແຟ. ເຂຍ່າ ເຂຍ່າກ່ອນໄດ໋ ຄືໂຕເງົານອນແລ້ວກິນແລ້ວແຮງຫຼັບເຊຍໆ. ພີ່ນ້ອງເອີຍ ໜັກເລື່ອງກາແຟນີ້ກໍຈັກຊິວ່າຈັ່ງໃດແຫຼະ. ກິນກາແຟມື້ລະສາມຊອງກໍໄດ້ລາວວ່າ. ມັນກໍເຮັດໃຫ້ບໍ່ຢາກເຂົ້າເລີຍເນາະ ກິນກາແຟເນາະ. ມັນດີດເດ້. ເຜີໆນີ້ຄັນກິນດຸແລ້ວນີ້ ເລືອດເຈົ້າພຸ້ນ ມັນບໍ່ດີ ເລືອດມັນຢາກອັນນັ້ນເດ້ ອຸດຕັນເສັ້ນເລືອດ ອຸດຕັນເສັ້ນເລືອດເນາະ. ແມ່ນ ກິນຫຼາຍກໍບໍ່ດີຄືກັນ. ລຳໄສ້ກໍຈະ ຍັງເຫຼືອຈັກແມັດພໍນີ້? ແມັດ 50 ແມັດ 50 ບາກ ບາກເທິງເນາະ. 40 ບາກລຸ່ມ. ຍັງບໍ່ໄດ້ໄລ່ຜັງຕິ ໄລ່ຜັງ ໄລ່ ຜັງ ໄລ່ຜັງເຫຼືອ 90 ໄລ່ຜັງເຫຼືອ 90 90 ນີ້ກໍພໍດີ. ແລ້ວກໍດິນເຂົ້າໄປມັນກໍຕ່ຳລົງອີກ ຂອງມັນຫຼຸບເດ້. 90 ກໍເອົາຕົງຂຶ້ນນີ້ເດ້ ໝໍອີກ 10 ເຊັນ ມັນກໍໄດ້ແມັດໜຶ່ງເລີຍ. ໂຕທາງນັ້ນຫັ້ນເນາະ ບາກເທິງຫັ້ນເນາະ. ພໍດີແມັດໜຶ່ງ ເຫຼືອແມັດໜຶ່ງເນາະ. ໄດ້ນີ້ມັນກໍຫຼຸບ ເອົາດິນເຂົ້າໄປມັນກໍຊິຕ່ຳຂຶ້ນອີກ. ຄຳວ່າຢ້ານມັນຕ່ຳກະພັງຈັກຊ່ຳນີ້ກໍໄດ້. ເອີ ພໍດີບໍ່? ໃນໃຈຂ້ອຍຢາກໃຫ້ມັນປານນີ້ນີ້ ພໍດີໃຫ້ເພິ່ນອັນນັ້ນນະ ແບບ ພໍດີແລ້ວແຫຼະ ບັດເຮົາຈະເອົາດິນເຂົ້າໄປເຫຼືອ 70 ເພາະວ່າເພິ່ນກໍບໍ່ໄດ້ມີເດັກນ້ອຍເນາະ. ຕອກໄມ້ໃສ່ເຄິ່ງກາງແລ້ວຢຽບ ແລ້ວກໍຂຶ້ນເລີຍ. ໃສ່ກໍໄດ້ເນາະ. ມັນຕ່ຳຫຼາຍກໍເພື່ອໝູເພື່ອໝານີ້ແຫຼະ ມັນກໍໄວ້ຫັ້ນໄວ້ນີ້ ມາເອົາໄປກິນກ່ອນ ຊິເຮັດໄດ້. ແມ່ນແຫຼະ. ເອົາໝາກຫຸ່ງມາໃຫ້ເພິ່ນວານ ເພິ່ນປູກບໍ່? ຫ່ຽວເບິດບໍ່ຈັກ ປູກຫຸ່ງບໍ່ໄດ້ຫົດບໍ່ຈັກ. ທາງນີ້ກໍເປັນກະເພາະ ແລ້ວກໍ ໂອ້ຍ ວ່າໃຫ້ປູກໃຫ້ເດີ ວ່າບໍ່ປູກເດີ. ເອົາ ບໍ່ໄດ້ກໍມີແຕ່ເຮັດແບບນີ້ແຫຼະ ແລ້ວເອງວ່າ. ວ່າບໍ່ໄດ້ໄປ ບໍ່ໄດ້ປູກຊ້ຳ ໃຫ້ເພິ່ນປູກວານນີ້ ດຽວຊິມາເບິ່ງເພິ່ນຫົດຢູ່ບໍ່. ປູກບໍ່ໄດ້ຫົດກໍຊ່ຳບໍ່ວ່າອີກເດ້ເນາະ ພັງໄວ້ຊື່ໆ. ຫົດໝາກຫຸ່ງສອງສາມຕົ້ນ ນ້ຳລ້າງຖ້ວຍໄປຊອກ. ບາງທີມັນໃຫຍ່ກໍໄດ້ກິນຍອດໄດ້ເນາະ. ມັນສູງ ມັນບໍ່ບວມດອກນີ້ເນາະພີ່ນ້ອງ ນ້ຳມັນໄຫຼກາຍນີ້ ມັນເປັນໂພນແລ້ວ ມັນເປັນລະລາດລົງ. ເພິ່ນບາກເນາະ. ຄັນຊ່ຳນີ້ພໍດີເນາະ ຍໍງ່າຍເນາະ. ມັນເລືອກໄດ້ ມັນກໍຊ່ຳນີ້ແຫຼະ. ເອີ ຊ່ຳນີ້ພໍດີ. ມັນບໍ່ໄດ້ເຂົ້າໄປຫາ. ເອີ ມັນກໍມີໃຫຍ່ມີນ້ອຍແຫຼະເສົາ. ແມ່ນແຫຼະ. ບໍ່ ອັນນີ້ຫາຍັງເປັນໄມ້ຕົ້ນໂນນຢູ່ ຊາເບິ່ງນີ້ ບໍ່ແມ່ນໄມ້ໃນດົງອັນນີ້ນະ ໄມ້ດອນທຳມະດາ ເຂົາໄມ້ໃນໂຊງ ໄມ້ປ່າຮົກໆ ມັນຊິງາມກວ່ານີ້ ມັນຈະຊື່. ເອີ ສິງ ເອົານ້ຳກິນມາໃຫ້ແຂກແດ່ວ່າສິງ. ຍ້ອນຕົກນ້ຳມາໃຫ້ແຂກເພິ່ນກິນແດ່ບໍ່ສິງ? ເອີ ເຫັນວ່າແຂກບໍ່ມີໜວດກໍໄດ້. ຊອຍແລ້ວໝໍຕົວນັ້ນນະ ວ່າຊິປາດເກີຍນະ ເອົາຫົວມັນຈະເກີຍນະ ມັນບໍ່ເຂົ້າສາກນະ. ເຫັນແລ້ວ. ມັນບາດຂ້າມໄປຄົນໄດ້ ຢ້ານແຕ່ຕີນນີ້ບາດກ່ອນ. ຂີດໄດ້ ຂີດໄດ້ໝໍ ນອກ ນອກເນາະ. ນີ້ແຫຼະ ເອົາ ເພິ່ນຊິບາກອີກແລ້ວເນາະພີ່ນ້ອງ. ເອີ ຂ້າງຫຼັງ ຂ້າງຫຼັງຈະເອົາກັບບັກນີ້ ຕົວນີ້ ເຂົາເຈົ້າຄືຂີດທາງດຽວກັນບໍ່? ບໍ່ ເອົາ ເອົາກ່ອນ. ທາງຫຼັງເຮົາມາເອົາຕົວນີ້ ພໍ ຕົວນີ້ກັບຕົວນີ້. ເອົາ ມັນຊິໄປບາກສອງເທື່ອມັນຊິຍາກ. ເອີ ເອົາໄປເສົາໜ້າບໍ່ຕົວນີ້? ເສົາໜ້າ. ເປັນເສົາໂຊນີ້. ຕົວນີ້ ເອີ ເພາະວ່າເຮົາແອ້ມປິດມັນກໍແລ້ວດອກ. ເອີ ໄມ້ແກ່ນນີ້ເຮັດເປັນເສົາໂຊທາງໜ້າເລີຍເນາະ. ເປັນຫຍັງນະ? ໂສ້ມັນຕົກບໍ່? ໂສ້ມັນກໍຕົກບໍ່ ຈັກອັນນີ້ກໍໄດ້. ອ້າວ ເປັນຈັ່ງໃດເງາະແລ້ວບາດນີ້? ເງາະໄວ້ແທ້ ຈັກກໍໄດ້ ຍັງບໍ່ທັນຮອດຊິໄດ້. ລີນກໍໃສ່ໃນຫັ້ນເລີຍບໍ່? ເຫັນຕຸກຫຍັງຊະ ຕຸກຕົວນີ້? ຕຸກໃສ່ນ້ຳມັນມາ. ເອີ ກໍໄດ້ຊອກລີນລົງຫັ້ນ. ເອີ ລີນດຳຊື່ໆດອກນະ ລີນອັນນັ້ນແລ້ວນະ ເສຍແລ້ວ. ຕົວບໍ່ມີຊ່ອງທີກໍມີບໍ່? ບໍ່ມີ ຈັກຕັດໃໝ່. ເພາະວ່າພວກນີ້ມັນບໍ່ໄດ້ຢູ່ຕົງເດ້ ມັນງ່ຽງ ມັນປີ້ນໄປຊອຍໄປເບິດ. ຖືວ່າຄັນບໍ່ມີຊ່ອງທີ ຖືວ່າບໍ່ມີເງິນລ້ຽງເຂົາບຽງ. ທາງໜ້າມັນເປັນ ເພາະວ່າທາງຫຼັງ ທາງຫຼັງມັນບໍ່ໄດ້ຊ່ອຍ ມີແຕ່ນັ້ນຊື່ ມັນຄານີ້ບາດນີ້ ນີ້ຂະໜາດກວນປັ່ນຢູ່ ຕີທ້າຍບາດນີ້ ມັນບໍ່ຂຶ້ນເລີຍ ນີ້ລະ ນີ້ລະ ມັນເລີຍ ລໍ້ມັນປີ້ນໄປແລ້ວ. ບໍ່ໃຊ່ລົດດຶງເອົາໄວ້ລະ. ເງາະແລ້ວບາດນີ້. ມັນມື່ນເດີ ມັນເປັນໃນດິນແບບນີ້. ເອົາຂະໜາດມື້ນັ້ນເຫັນບໍ່ ຖອຍຫຼັງມື້ນັ້ນເອງ ມັນຕຶກລົງໄປຫາມັນຫຼັງ. ອັນນີ້ເສົາເນາະພີ່ນ້ອງ ອັນນີ້ຈະເປັນເສົາຫຼັງ ຕົວນີ້ເປັນເສົາໜ້າເນາະ ເພິ່ນຈະເຮັດເປັນເສົາໂຊເລີຍ ມັນແກ່ນເນາະ ຕົວນັ້ນເສົາຫຼັງ ຕົວນັ້ນກະສະຫຼັບກັນໄປເນາະພີ່ນ້ອງເນາະ. ນີ້ແຫຼະ ໄມ້ເພິ່ນກໍມາຄົບມື້ວານເນາະພີ່ນ້ອງ ສ່ວນໄມ້ນີ້ງາມໆ ມີແຕ່ໄມ້ງາມໆຫຼາຍເດ້. ເອົາເດ້ ຄືຕັ້ງນີ້ກໍຊິຕັ້ງບ່ອນຫັ້ນນະພີ່ນ້ອງ ຜູ້ ບ່ອນຜູ້ແຫຼະ. ນີ້ແຫຼະ ເອົ້າ ເນາະພີ່ນ້ອງ ເບິ່ງບ່າວຊິງເພິ່ນປູກຕົ້ນໝາກຫຸ່ງກ່ອນເນາະ. ນີ້ເດ້ ໄມ້ເພິ່ນກໍໄດ້ ນີ້ແຫຼະ ໄມ້ກໍມີແຕ່ໂຕງາມ ນີ້ ງາມບໍລິໄມ້ ໄມ້ໜ້າ 10 ຕົວນີ້ໄມ້ 48 ນະພີ່ນ້ອງ. ຄືວານນີ້ເພິ່ນກະ ນີ້ແຫຼະ ມຸງ ເພິ່ນຢ້ານຝົນຖືກໄມ້ເພິ່ນ ເພິ່ນກໍມຸງໄວ້ນະພີ່ນ້ອງ ເພິ່ນເຮັດເອງເພິ່ນແຫຼະ. ຕົວນີ້ເພິ່ນກໍເຮັດນະພີ່ນ້ອງເນາະ ກໍພໍໄດ້ມີບ່ອນຢູ່ບ່ອນເຊົາ ກໍຄືບ່ອນທີ່ເຮົາຊິຕັ້ງກັບບ່ອນນີ້ນະພີ່ນ້ອງ. ຫຼັງຈາກທີ່ເພິ່ນພຸ້ນແຫຼະ ບາກເສົາແລ້ວ ບາກເສົາແລ້ວ ເພິ່ນກໍຈະຫາມເຂົ້າມາເປັນເສົາ ເປັນເສົາ. ຫຼັງຈາກນັ້ນເພິ່ນກໍເອົາມາຂະໜາບກັນນະພີ່ນ້ອງ ແລ້ວກໍເອົາຂຶ້ນເປັນວີບໍ່ ຫຼືວ່າຈັ່ງໃດ ຕົວນີ້ກໍຍັງບໍ່ຮູ້ເນາະພີ່ນ້ອງ. ກໍຕັ້ງບ່ອນນີ້ເລີຍນີ້ເນາະ. ຕົວນັ້ນກໍເຫຼືອໄປເຮັດຫ້ອງນ້ຳຫ້ອງໃນເລັກໆນ້ອຍໆ ຫຼືວ່າຖ້າວ່າມີງົບປະມານຖັງສ້າງກໍຈະຖັງແຖວນີ້ ຫຼືວ່າສ້າງຢູ່ພີ້ກໍໄດ້ເນາະພີ່ນ້ອງ ມັນກໍຍັງກວ້າງຢູ່. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີ. ເອົ້າ ບ່າວແອນກໍຈະຂໍໂຕຈົບຄລິບກ່ອນ ກໍຝາກພໍ່ແມ່ພີ່ນ້ອງມີແຕ່ຄວາມສຸກກາຍສຸກໃຈເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຄລິບ ກໍເດີນທາງຕະຫຼອດປອດໄພເບິດສູ່ຜູ້ສູ່ຄົນ. ເອົາ ໄປກ່ອນພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີ.